ມື້ນີ້ໄປຢູ່ບໍ່ໂຮງຮຽນນະ? ບໍ່. ເອົ້າ ຄືບໍ່ໄປ? ໄປເອົາຟືນ. ໄປເອົາຟືນ? ໂດຍ. ເອົ້າ ຢຸດເອງບໍ່? ມື້ອື່ນໄປບໍ່ໂຮງຮຽນ? ໄປ. ມື້ໄປມື້ບໍ່ໄປ? ກໍບໍ່ມີໝູ່. ຮະ? ບໍ່ມີໝູ່ໄປ. ບໍ່ມີໝູ່ໄປ. ໂດຍ. ເອົ້າ ຄົນໃນບ້ານນີ້ເຂົາເຈົ້າບໍ່ໄດ້ເຂົ້າບໍ່ຊະ? ເຈົ້າຈັ່ງບໍ່ມີໝູ່ໄປ? ເຂົ້າ. ເຂົາເຈົ້າຂີ່ລົດໄປບໍ່? ໂດຍ. ອໍ ແຕ່ເຈົ້າຍ່າງ ເຈົ້າບໍ່ມີໝູ່ແຫຼະ ກໍເລີຍຢຸດ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄື ມື້ນີ້ພີ່ນ້ອງເຮົາກະເຂົ້າມາຫາທາງນ້ອງດາລາເພິ່ນເນາະ ກະບໍ່ໄດ້ເຂົ້າມາຫານ້ອງເພິ່ນນີ້ກະຄ່ອນຂ້າງຊິດົນພໍສົມຄວນແລ້ວເນາະ ບໍ່ແມ່ນເປັນປີແລ້ວບໍ່ຈັກພີ່ນ້ອງ ບໍ່ໄດ້ເຂົ້າມາຫານ້ອງເພິ່ນນີ້ເນາະ. ເອົ້າ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງ ບໍ່ຮູ້ວ່ານ້ອງເພິ່ນຊິເວົ້າລາວໄດ້ບໍ່ເນາະ. ຖ້າວ່າບໍ່ໄດ້ ເຮົາກໍຊິຂໍເນາະ ໃຫ້ລ່າມມາແປໃຫ້ພີ່ນ້ອງເອີຍເນາະ. ທາງນ້ອງອີ່ຫຍັງບຸ ເມື່ອວານທີ່ອອກນຳຊ່ອງບ່າວຊຽງເນາະ ນ້ອງແນັດບໍ່ພີ່ນ້ອງເອີຍເນາະ. ເອົ້າ ດຽວກໍໄປຫານ້ອງດາລາເພິ່ນກ່ອນພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ນ້ອງເພິ່ນຢູ່ຢູ່ບໍ່ເດ້ເນາະ. ຮັລໂຫຼ ມີຄົນຢູ່ບໍ່? ຢູ່ໃສເດ້? ໂອ້ ຢູ່ເທິງເຮືອນຜູ້ໃດພີ່ນ້ອງເອີຍເນາະ. FC ລືມນ້ອງເພິ່ນແລ້ວບໍ່ຈັກອັນນີ້ເນາະ. ເອົ້າ ສະບາຍດີ. ສະບາຍດີ. ໂດຍ ເຮັດຫຍັງອີ່ຫຼ້າ? ຮະ? ເອົ້າ ຂໍອະນຸຍາດແດ່ເດີ ກຳລັງຊິເຮັດຫຍັງນີ້? ບໍ່ ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ. ໂດຍ. ດັງໄຟເຮັດຫຍັງຊະນະ? ພີ່ອັນນັ້ນ ເປັນຫຍັງ? ຮະ? ໂອ້ຍ ລືມ. ຊິໜຶ້ງເຂົ້າບໍ່ ຫຼືວ່າຈັ່ງໃດ? ໂດຍ. ແມ່ໄປໃສ? ບໍ່ຮູ້. ບໍ່ຮູ້. ໂດຍ. ເອົ້າ ເຈົ້າມາແຕ່ໃສ ເຈົ້າບໍ່ຮູ້ວ່າແມ່ໄປໃສ? ຫຼິ້ນ. ມາແຕ່ຫຼິ້ນ. ໂດຍ. ແມ່ເຈົ້າບໍ່ໄດ້ໄປເຮັດວຽກບໍ່ຊະ ຫຼືວ່າແນວໃດ? ເຮັດ. ເຮັດ. ໂດຍ. ບໍ່ແມ່ນລາວໄປເຮັດວຽກບໍ່? ກໍໄປເຮັດລະ. ລາວຍັງບໍ່ໄດ້ກັບມາບໍ່ ຫຼືແນວໃດ? ກັບແລ້ວ. ກັບມາແຕ່ວຽກແລ້ວ ລາວບໍ່ຮູ້ວ່າລາວໄປໃສບັດນີ້? ໂດຍ. ເຈົ້າບໍ່ໄດ້ເຮັດຫຍັງບໍ່ຄຸມື້ນີ້? ເຮັດ. ເຮັດຫຍັງເຈົ້ານະ? ຫາຟືນ. ໄປຫາຟືນມາ. ໂດຍ. ໄປຫາຟືນບໍ່? ໂດຍ. ໄດ້ຫຼາຍບໍ່? ຫຼາຍຢູ່. ເມື່ອວານນີ້ໃຜເຂົ້າມາຫາ? ບ່າວຊຽງ. ບ່າວຊຽງເຂົ້າມາຫາບໍ່? ເພິ່ນມາແຈ້ງຫຍັງຫັ້ນນະ? ແຈ້ງເຮັດໃຫ້ເຮືອນ. ວ່າຊິເຮັດເຮືອນບໍ່? ໂດຍ. ໂອ້ ໄດ້ຫຍັງແດ່ແຫຼະ? ເພິ່ນບອກວ່າໄດ້ຫຍັງ? ລືມ. ລືມແລ້ວ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ເນາະ ທາງນ້ອງເພິ່ນກະເວົ້າລາວບໍ່ຄ່ອຍເກັ່ງປານໃດພີ່ນ້ອງເອີຍເນາະ ກະດົນແລ້ວບໍ່ໄດ້ເຂົ້າມາຫານ້ອງເພິ່ນນີ້ເນາະ. ຈື່ຂ້ອຍໄດ້ຢູ່ບໍ່? ບໍ່. ບໍ່ຊົງເດ້ເນາະ ເພາະວ່າມັນດົນແລ້ວເດ້ພີ່ນ້ອງເອີຍ. ຊ່ວງນີ້ກະອາກາດປ່ຽນແປງບ່ອຍພີ່ນ້ອງເອີຍເນາະ ດຽວກະໜາວ ດຽວກະຮ້ອນເນາະ. ນອນກາງຄືນບໍ່ໜາວບໍ່ລະ? ໜາວ. ໜາວບໍ່? ໂດຍ. ລົມພັດເຂົ້າວຶ້ນແລ້ວນີ້ເນາະ. ໂດຍ. ຝັ່ງນັ້ນກະພີ່ນ້ອງເອີຍ ໂອ້ ເນາະ ມັນຟ້າກະຈາດ ມັນຫ່າງພີ່ນ້ອງເອີຍເນາະ. ເບິ່ງແລ້ວຜູ້ລົມເຂົ້າເນາະ ຄ່ຳມາພັດລົມພີ່ນ້ອງເອີຍເນາະ. ລົມແຮງພໍສົມຄວນຢູ່ເນາະ. ນອນກັນຈັກຄົນຄູ່ມື້ນີ້ນ້ອງ? ເຮືອນເຈົ້ານີ້? ເຈັດ. ຍັງນອນເຈັດຄົນຄືເກົ່າ? ໂດຍ. ຂ້ອຍໄປນອນເຮືອນໝູ່. ເຈົ້ານອນເຮືອນໝູ່? ໂດຍ. ນອນເຮືອນໃຜນະ? ນ້ອງງານ. ເຮືອນນ້ອງງານ? ໂດຍ. ນ້ອງທີ່ວ່າມາຢູ່ໃນນີ້ວ່າງຫັ້ນນະຫວາ? ໂດຍ. ໂອ້ ເຈົ້າບໍ່ໄດ້ເຂົ້າໂຮງຮຽນລະຫວາ? ເຂົ້າ. ເຂົ້າຢູ່ບໍ່? ໂດຍ. ຫ້ອງໃດ? ປ.3. ປ.3. ໂດຍ. ອ່ານອອກແລ້ວບໍ່? ບໍ່. ຍັງບໍ່ອອກ? ໂດຍ. ແລ້ວກັນບາດ ອ່ານບໍ່ອອກເລີຍ. ປີໜ້າກໍ ປ.4 ແລ້ວພີ່ນ້ອງເອີຍເນາະ ປ.4 ແລ້ວຍັງອ່ານໜັງສືບໍ່ອອກກໍແລ້ວລະ. ນ້ອງເຈົ້ານີ້ເຂົ້າເບິດທຸກຄົນບໍ່? ອອກ. ອອກຈັກຄົນລະ? ສອງ. ອອກສອງແລ້ວ. ໂດຍ. ໂຮງຮຽນຢູ່ໃນບ້ານນີ້ບໍ່ໂຮງຮຽນ? ຢູ່ອັນນັ້ນນະ ຢູ່ແກ້ງຫຼວງ. ໄປເຂົ້າຢູ່ບ້ານແກ້ງຫຼວງພຸ້ນ? ໂດຍ. ເຈົ້າຂີ່ລົດຖີບບໍ່ໄປຄຸມື້? ບໍ່. ຍ່າງ? ໂດຍ. ໄປຈັກໂມງ? ໄປປະມານ 7 ໂມງປາຍບໍ່? 7. ອອກຈາກບ້ານ 7 ໂມງ? ໂດຍ. ຮອດພຸ້ນນະປະມານ 8 ໂມງ? 8 ໂມງເລີຍ. ເອີ ຍ່າງຄຸມື້ເນາະລະ? ໂດຍ. ບໍ່ເມື່ອຍບໍ່? ເມື່ອຍ. ເຈົ້າຂີ່ລົດຖີບເປັນຢູ່ບໍ່ຊະ? ບໍ່ເປັນ. ບໍ່ເປັນ. ໂດຍ. ເອີ ບໍ່ເຄີຍຂັບເນາະ? ໂດຍ. ໄຄກວ່າເກົ່າເນາະເຈົ້າເນາະ. ແຕ່ກີ້ລາວລົມຄວາມລາວບໍ່ຄ່ອຍອັນໄດ້ປານໃດພີ່ນ້ອງເອີຍເນາະ. ແຕ່ຄຸມື້ນີ້ຟັງອອກ ຟັງອອກຢູ່ບໍ່? ໂດຍ. ເວລາອ້າຍຖາມນີ້ຮູ້ເນາະ? ໂດຍ. ຮູ້ຢູ່ເນາະ. ບໍ່ຕ້ອງອາຍເດີຫຼ້າເດີເນາະ ເວົ້າໂລດເນາະ. ເວລາອັນທີມງານນ້າບ່າວມາຖາມ ຖາມຫຍັງກໍຕອບເດີ. ໂດຍ. ບໍ່ຕ້ອງອາຍດອກເນາະ. ສົມມຸດວ່າຜູ້ໃຫຍ່ໃຈດີເຮັດເຮືອນໃຫ້ເຈົ້ານີ້ ແຮ່ງເຈົ້າຕ້ອງລົມໂທລະສັບເກັ່ງໆເນາະ ເວົ້າໃນຄລິບເກັ່ງໆເດີ. ໂດຍ. ເພາະວ່າເວລາເຮົາມາຖ່າຍທຳນ້ອງເພິ່ນນີ້ ຖ້ານ້ອງເພິ່ນບໍ່ປາກບໍ່ເວົ້ານີ້ກະຍາກໆເດ້ພີ່ນ້ອງເອີຍເນາະ ການສື່ສານຫັ້ນນະເນາະ. ແມ່ເຈົ້າແຮ່ງລົມລາວບໍ່ໄດ້ເລີຍເນາະ? ໂດຍ. ແມ່ນບໍ່? ໂດຍ. ເອີ ເພາະວ່າແບບຄົນແຕ່ກີ້ນະພີ່ນ້ອງ ເພິ່ນບໍ່ຄ່ອຍເຂົ້າໂຮງຮຽນ ແລ້ວເພິ່ນຊິອັນບໍ່ຮູ້ເນາະ. ແຕ່ນ້ອງເພິ່ນນີ້ເຂົ້າໂຮງຮຽນ ໃນຄູນີ້ກໍເປັນຄົນລາວເທິງຄືກັນບໍ່? ໂດຍ. ເວລາເພິ່ນສອນເພິ່ນເວົ້າຫຍັງ? ເວົ້າພາສາລາວຄືນ້າບ່າວເລີຍບໍ່? ເວົ້າພາສາລາວ. ເວົ້າພາສາລາວ. ໂດຍ. ຄິດວ່າເວົ້າອັນພາສາລາວເທິງຄືກັນບໍ່ແມ່ນເນາະ? ໂດຍ. ດີແລ້ວເນາະ ເຂົ້າໂຮງຮຽນເນາະ. ຄັນວ່າບໍ່ໄດ້ອີ່ຫຼີຫຼໍກະຂໍໃຫ້ຈົບ ປ.5 ເນາະ. ແມ່ເຈົ້າບໍ່ນີ້? ໂດຍ. ໂອ້ ສະບາຍດີເອື້ອຍ. ສະບາຍດີ. ໂດຍ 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 ເອົາມານັ່ງນຳກັນກັບລູກນີ້. ມາແຕ່ໃສ? ຢູ່ແຕ່ປະເລີຍ. ລາວມາແຕ່ໃສ? ມາແຕ່ຫຼິ້ນ. ມາແຕ່ຫຼິ້ນ ໄປຫາຮັບຈ້າງ. ມື້ນີ້ໄປຢູ່ບໍ່? ເອີ. ເອີ ໄດ້ມື້ເທົ່າໃດ? ແສນບາດ. ມື້ແສນ. ເອີ ມື້ລະແສນ ຫຍັບໃກ້ໆກັນ ເອີ ກັບລູກນະ. ເອີ ມື້ວານນີ້ຢູ່ນຳກັນຢູ່ບໍ່ ມື້ວານນີ້? ໂດຍ. ພໍດີວ່າມີນ້ອງແນັດເນາະ. ໂດຍ. ນ້ອງແນັດມາເປັນລ່າມໃຫ້ພີ່ນ້ອງ ແຕ່ນ້ອງເພິ່ນຄືຊິຟັງອັນນ່າ ເຮົາຮູ້ເລື່ອງຢູ່ເນາະ ທາງນ້ອງດາລາພີ່ນ້ອງເອີຍເນາະ. ທາງເຈົ້າຊື່ຫຍັງເກາະ? ເຮົາລືມຊື່ເຈົ້າແລ້ວ. ດວງ. ເອີ ດວງເນາະ. ເອີ. ໄປເຮັດວຽກຫຍັງນະເອື້ອຍ? ຄືເຈາະປວກ. ວຽກຫຍັງລະ? ໄປປູກມັນ. ປູກມັນ. ເອີ ປູກມັນໃຫ້ຄົນໃນບ້ານນີ້ບໍ່? ເອີ. ມື້ອື່ນໄປອີກບໍ່? ໄປ. ໄປ. ເອີ. ເອີ ນ້ອງດາລາເຂົ້າໂຮງຮຽນເນາະ. ໂດຍ. ເອີ ພີ່ນ້ອງ ເພິ່ນເຂົ້າໂຮງຮຽນຄູ່ມື້ ຈົນຮອດວັນສຸກມື້ສຸດທ້າຍພີ່ນ້ອງເອີຍເນາະ. ມື້ນີ້ໄປຢູ່ບໍ່ໂຮງຮຽນນະ? ບໍ່. ເອົາ ຄືບໍ່ໄປ? ໄປເອົາຟືນ. ໄປເອົາຟືນ. ໂດຍ. ເອົ້າ ຢຸດເອງບໍ່? ມື້ອື່ນໄປບໍ່ໂຮງຮຽນ? ໄປ. ມື້ໄປມື້ບໍ່ໄປ? ກໍບໍ່ມີໝູ່. ຮະ? ບໍ່ມີໝູ່ໄປ. ບໍ່ມີໝູ່ໄປ. ໂດຍ. ເອີ ເອົ້າ ຄົນໃນບ້ານນີ້ເຂົາເຈົ້າບໍ່ໄດ້ເຂົ້າບໍ່ຊະ? ເຈົ້າບໍ່ມີໝູ່ໄປ? ເຂົ້າ. ເຂົາເຈົ້າຂີ່ລົດໄປບໍ່? ໂດຍ. ອໍ ແຕ່ເຈົ້າຍ່າງ ເຈົ້າບໍ່ມີໝູ່ແຫຼະ ກໍເລີຍຢຸດ. ໂດຍ. ໝູ່ເຈົ້ານະ ເຂົາຂີ່ລົດຈັກບໍ່ລະ? ໂດຍ. ໂອ້ ຄືບໍ່ຂໍໄປນຳເພິ່ນຊະ? ຢ້ານ. ຢ້ານ? ໂດຍ. ແບບວ່າເດັກນ້ອຍຄືກັນ ຂັບລົດຈັກກໍອັນຕະລາຍເດ້ພີ່ນ້ອງເອີຍເນາະ. ຖ້າມີລົດຖີບຂີ່ຂຶ້ນຄ້ອຍອີກກໍ ປາດໂທ້ເນາະ ຄ້ອຍຢູ່ບ້ານແກ້ງຫຼວງພີ່ນ້ອງ ກໍເຕີບໜຶ່ງຢູ່ເນາະ. ໄດ້ຫຍັງກິນເອື້ອຍມື້ແລງ? ອາຫານ? ຢາຊິເປື່ອຍ. ຮະ? ຜັກກາດ. ຜັກກາດ. ລູກເຈົ້າເວົ້າລາວເກັ່ງແດ່ເດ້ແນວນີ້. ດຳໄປ ດັກແມ່ນລຽວ ຄືຕະດັກຄື ເຈົ້າບໍ່ຮູ້. ລາວລົມລາວເກັ່ງແລ້ວ ລູກເຈົ້ານະ. ບໍ່ຕ້ອງຫາລ່າມແລ້ວບາດນີ້ ນ້ອງດາລາລາວລົມ ເວລາຂ້ອຍຖາມອີ່ຫຍັງລາວ ລາວກໍຕອບໄດ້. ນີ້ແຫຼະ ລາວເຂົ້າໂຮງຮຽນ ລາວກໍໄດ້ພາສາລາວນຳເດີ. ໂດຍ. ເຈົ້ານະບໍ່ຄ່ອຍຮູ້ປານໃດເນາະ. ເວລາຂ້ອຍຖາມເຈົ້າຫຼາຍໆຄຳ ເຈົ້າກໍຕອບໄດ້ຢູ່ ຖືວ່າເຈົ້າກໍເກັ່ງຂຶ້ນຫຼາຍເດີລະ. ໂດຍ. ຕອນນັ້ນຂ້ອຍມາ ເຈົ້າຈື່ໄດ້ບໍ່ນ້ອງໄຊ? ບໍ່. ນ້ອງໄຊບ້ານເດ້ ບ້ານອາໄລເດ້ ນ້ອງໄຊນະ. ບໍ່ ບໍ່ໄດ້ຈື່. ບໍ່ຈື່ບໍ່? ໂດຍ. ໂອ້ ຄິດວ່າເຈົ້າຈື່ລາວ ບໍ່ຈື່ເນາະ. ໂດຍ. ອັນນ່າ ກິນຢູ່ບໍ່ໝີ່? ໂດຍ. ບ່າວຊຽງເພິ່ນໃຫ້ຫຍັງເມື່ອວານ ໃຫ້ໝີ່ໃຫ້ຫຍັງບໍ່? ໝີ່ລະ. ໝີ່ກັບຫຍັງ? ເຂົ້າ. ກັບເຂົ້າ. ຂ້ອຍກໍຊິເອົາໝີ່ໃຫ້ເຈົ້າຄືກັນ ພຸ້ນແຫຼະ ຢູ່ລົດພຸ້ນແຫຼະ ດຽວຊິເອົາໝີ່ໃຫ້ເນາະ. ເຈົ້າກໍກິນຢູ່ບໍ່ໝີ່ນະເອື້ອຍ? ຕາແອະບໍ່? ຮະ? ມີຈາແຕ່ບ່ອນໄປກວ່າ ມີຈາເຕ. ຮະ? ກໍກິນ. ກິນຢູ່? ໂດຍ. ອໍ ຈາຢູ່ເນາະ. ຜົວລາວເສຍໄດ້ຫຼາຍປີເຕີບແລ້ວເດ້ພີ່ນ້ອງເອີຍເນາະ. ໄດ້ຈັກປີແລ້ວເກາະນ້ອງ ພໍ່ເຈົ້າ? ສອງ. ສອງແລ້ວເນາະ. ໂດຍ. ກໍຄືເຮືອນເພິ່ນກໍຍັງຄືເກົ່າພີ່ນ້ອງເນາະ. ຕອນນັ້ນຄືໄດ້ຍິນຂ່າວວ່າເຈົ້າໄປເຮັດວຽກບໍ່? ແມ່ນບໍ່? ບໍ່. ເຈົ້າບໍ່ໄດ້ໄປບໍ່? ໂດຍ. ຄືໄດ້ຍິນນ້ອງໄຊວ່ານ້ອງດາລາໄປເຮັດວຽກວ່າຊັ້ນ ໄປລ້ຽງຫຍັງ? ລ້ຽງເດັກນ້ອຍບໍ່ຕອນນັ້ນ ຫຼືວ່າບໍ່ແມ່ນບໍ່? ເຈົ້າບໍ່ໄດ້ເຄີຍໄປຕິ? ໂດຍ. ບໍ່ໄດ້ເຄີຍໄປເຮັດວຽກຫຼືວ່າ? ໂດຍ. ອໍ ຫຼືວ່ານ້ອງໄຊ ເຈົ້າເຄີຍໄປຢູ່ເຮືອນນຳເຂົາເຈົ້າບໍ່ຊະ? ໄປຢູ່ເຮືອນເຂົາເຈົ້າ ໄປລ້ຽງອີ່ຫຍັງຫັ້ນນະ ໄປເຮັດວຽກໃນເຮືອນເພິ່ນນະ ບໍ່ໄດ້ເຄີຍບໍ່? ນີ້. ຮະ? ເຄີຍ. ເຄີຍບໍ່? ໂດຍ. ໄປເຮັດເຮືອນໃຜ? ໄປເຮັດວຽກໃນເຮືອນໃຜ? ເຮືອນພຸ້ນລະ. ອໍ ເຮືອນຄົນໃນບ້ານນີ້ບໍ່? ໂດຍ. ເຂົາເຈົ້າໃຫ້ເທົ່າໃດມື້ໜຶ່ງ? ບໍ່ ແບບຢູ່ລະ. ໄປຢູ່ລະລະ? ໂດຍ. ອໍ ຄິດວ່າໄປເຮັດວຽກຫຍັງໃນເຮືອນເພິ່ນ ບໍ່ແມ່ນເນາະ? ໂດຍ. ໄປອາໄສຢູ່ນຳເຮືອນເພິ່ນຊື່ໆ? ໂດຍ. ອໍ ໂດຍ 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 ພີ່ນ້ອງເອີຍເນາະ. ຟັງເຮົາຮູ້ເລື່ອງບໍ່? ບໍ່ຮູ້. ອັນຕາຕາດັງນະ ຕາດັງ ຕາດັງເລີຍເນາະ ບໍ່ຮູ້ເລີຍເນາະ. ເອີຍ ພີ່ນ້ອງເອີຍເນາະ ກໍຍັງໄຄຢູ່ເນາະ ທາງນ້ອງເພິ່ນພູດຄຸຍນຳເຮົາໄດ້ຢູ່ເນາະ ທາງນ້ອງດາລາເນາະ. ຕອນນັ້ນຂ້ອຍເຂົ້າມາ ລູກເຈົ້າເວົ້າລາວບໍ່ໄດ້ເລີຍຕອນນັ້ນ. ເຈົ້າຈື່ເຮົາບໍ່? ຈື່ຢູ່ບໍ່? ຈື່ຢູ່ເນາະເຈົ້າເນາະ. ເຮົາບ່າວຫຍັງ? ໜຶ່ງເຈົ້າເຕ ລັກໜຶ່ງບາດເຈົ້າ. ຮະ? ລາວບໍ່ຮູ້. ບໍ່ຮູ້ຄືກັນ. ເຮົາບ່າວລາວ ບ່າວລາວສະຕູດິໂອເດີ. ເພື່ອມື້ໜ້າມື້ໃນເຮົາເຂົ້າມາເນາະ ລະບ່າວຊື່ບ່າວລາວເດີ. ໂດຍ. ພີ່ນ້ອງເອີຍເນາະ ເນາະ ກໍດົນແລ້ວແຫຼະພີ່ນ້ອງເອີຍເນາະ. ໜ້າຝົນໄດ້ເຮົາເຂົ້າມາເນາະ ກໍເກືອບປີແລ້ວ. ປາໂທ້ ໄວວາພໍສົມຄວນຢູ່ເນາະ. ດັງໄຟແບບນີ້ບໍ່ຢ້ານໄຟໄໝ້ບໍ່? ບໍ່ຢ້ານໄຟໄໝ້ເຮືອນບໍ່? ກໍຢ້ານ. ເວລານັ້ນຈຸມເຈົ້າກໍດັບແມ່ນບໍ່ໄຟ? ໂດຍ. ເພິ່ນດັງແບບນີ້ເລີຍເດ້ພີ່ນ້ອງເອີຍເນາະ. ນີ້ ກໍ່ແບບນີ້ເລີຍ. ໂອ້ ເພິ່ນເຮັດຢູ່ເຮັດກິນກໍຢູ່ນີ້ເລີຍ. ນອນກາງຄືນບໍ່ໜາວບໍ່ເອື້ອຍ? ສະແງດຢູ່ບໍ່? ສະແງດເອີຍ. ອໍ ຕຸ້ມຜ້າຫົ່ມຫຼາຍໆ. ນີ້ ຢາວ ອະ ຢາວ. ແປດ່ວນນ້ອງດາລາ ແມ່ຈະເວົ້າຫຍັງກີ້ນີ້? ລືມ. ເຮົາວ່າຕຸ້ມຜ້າຫົ່ມຫຼາຍໆ ເຮົາວ່າຄະແນມໜາວ. ໄປຢາເຊີ. ອໍ ມີຜ້າຫົ່ມເທົ່ານັ້ນເນາະ ມີບໍ່ຫຼາຍເນາະ. ໂດຍ. ພີ່ນ້ອງ ອັນນີ້ກໍຄືແບບຄຸມມ້ຽນ ຕົວນີ້ກໍໄດ້ເນາະ. ຫົ່ມນີ້ກໍລຸງ. ຮະ? ລຸງເອົາໃຫ້. ລຸງເອົາໃຫ້ບໍ່ຜ້າຫົ່ມ? ໂດຍ. ອໍ ຕອນນັ້ນລຸງເຮົາເສຍ. ເພິ່ນກໍເລີຍເອົາໃຫ້. ໂດຍ. ມີຊ່ຳນີ້ເນາະຜ້າຫົ່ມເນາະ. ໂດຍ. ກໍບໍ່ຫຼາຍພີ່ນ້ອງເອີຍ ຜ້າຫົ່ມມັນກໍໄດ້ເນາະ. ໄປຊະ ດຽວເອົາໝີ່ໃຫ້ນ້ອງດາລາເພິ່ນກ່ອນພີ່ນ້ອງເອີຍເນາະ. ທາງບ່າວຊຽງເພິ່ນກໍມີງົບນີ້ແຫຼະ ເຮັດເຮືອນເຮັດຊານນ້ອງເພິ່ນພີ່ນ້ອງເອີຍເນາະ. ກໍ ໂອ້ ຍັງຂາດຫຼາຍຫັ້ນແຫຼະພີ່ນ້ອງເອີຍເນາະ ແມ່ນບໍ່? ໂດຍ. ຍັງຂາດຫຼາຍຢູ່ເນາະ. ໂດຍ. ເອົາ ມື້ນີ້ກໍເຂົ້າມາແລ້ວເດີເນາະ. ມີ FC ທ່ານໜຶ່ງເພິ່ນວ່າໃຫ້ເຂົ້າມາຫານ້ອງດາລາເພິ່ນແດ່ວ່າຊັ້ນເນາະ ມາຖ່າຍທຳຊ່ອຍໆກັນ ເພື່ອນ້ອງເພິ່ນເນາະ ມີເຮືອນຫຼັງງາມໆຢູ່ເນາະ ແມ່ນບໍ່ຕຸ? ໂດຍ. ຍັງມີຢູ່ບໍ່ເຮືອນຫຼັງງາມໆຢູ່? ເບິ່ງເອີຍ. ລາວ ແມ່ຂ້ອຍຢາກໄດ້. ກໍຍັງມີຄືກັນເນາະ. ພີ່ນ້ອງເອີຍເນາະ ໄປ ດຽວເຮົາລົງໄປຂ້າງລ່າງກ່ອນເດີ. ໄປເອົາອັນໝີ່ໃຫ້ນ້ອງດາລາກ່ອນ. ໄປ ດາລາ. ໂດຍ ໂດຍ ສະບາຍດີເອື້ອຍ. ສະບາຍດີ. ໂດຍ ໂດຍ ລາວກໍເວົ້າລາວບໍ່ເກັ່ງ ທັງແມ່ນ້ອງເພິ່ນນີ້ ພີ່ນ້ອງເອີຍເນາະ ແມ່ນ້ອງດາລາເນາະ. ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ອີ່ຫຼ້າ ຂອບໃຈ. ໂດຍ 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 ດຽວເອົາອີກໜ້ອຍໜຶ່ງ ແປັບໜຶ່ງເນາະ ພີ່ນ້ອງເອີຍ. ເອົາໃຫ້ນ້ອງດາລາເມືອລວກກິນເນາະ ໃຫ້ລາ. ໂດຍ ໂດຍ ເນາະ ພີ່ນ້ອງເອີຍ. ເອົາ ກະເນາະ ພີ່ນ້ອງ ເຮືອນຊານລາດແປ້ນເພິ່ນກະປະມານຄືທີ່ເຮົາເຫັນຫັ້ນແຫຼະ. ໄປລະ ໄປເຮືອນເຈົ້າພຸ້ນແຫຼະເນາະ. ພີ່ນ້ອງເອີຍ ຕົ້ນໝາກພ້າວ ຕົ້ນເຮືອນເຈົ້າບໍ່ນີ້ກໍໄດ້? ບໍ່. ຂອງເຂົາເຈົ້າບໍ່? ສູງແຮງເລີຍເດ້ພີ່ນ້ອງເອີຍ ຄືຊິຫຼາຍປີຢູ່ຄິດວ່າເນາະ. ອໍ ສູງ ເວລາລົມມານີ້ ຢ້ານມັນຫັກທັບເຮືອນນ້ອງດາລາກໍພໍແຮງພີ່ນ້ອງເອີຍເນາະ. ນີ້ແຫຼະເຮືອນເພິ່ນກໍໄດ້ພີ່ນ້ອງເອີຍເນາະ. ເວລາຝົນຕົກກໍຮົ່ວ ເວລາຍາມໜາວກໍໜາວພີ່ນ້ອງເອີຍເນາະ. ໜາວແຮງສະແງດພີ່ນ້ອງເອີຍເນາະ. ນີ້ທາງນີ້ລາວກໍນັ່ງຢູ່ພີ້ແຫຼະພີ່ນ້ອງເອີຍ. ເອົາ ເອົາ ລວກກິນເດີ ບໍ່ແລງເດີ ໝີ່ເດີ. ລວກກິນຂອງເຮົາກ່ອນກໍໄດ້ ຫຼືວ່າຂອງບ່າວຊຽງເອົາໃຫ້ກ່ອນກໍໄດ້ເນາະ. ມັກຢູ່ບໍ່ໝີ່ນີ້ ຕົ້ມກິນນີ້? ມັກເອີຍ. ມັກຢູ່ເນາະ. ເຈົ້າເດ ມັກບໍ່ດາລາ? ມັກ. ມັກຄືກັນເນາະ. ໂດຍ. ຕົ້ມໃສ່ຜັກເນາະ ຜັກກາດ ຫຼືວ່າຜັກບົ່ວ ແຊບ. ຜັກບົ່ວບ້ານເຈົ້າຮ້ອງແນວໃດ? ຜັກຫອມນະ. ຜັກຫອມ. ຫອມ. ໂດຍ. ຜັກບົ່ວຫົວຫອມ. ຜັກຫອມ. ຜັກຫອມຄືກັນ. ພີ່ນ້ອງເອີຍເນາະ. ເອົາ ຈັ່ງໃດເຮົາກໍໄປປະແລ້ວເດີ ດຽວມື້ໜ້າມື້ໃນຈຶ່ງຊິເຂົ້າມາຢ້ຽມຢາມໃໝ່ເດີ. ຈັ່ງໃດກໍສູ້ໆເດີເດີ. ມື້ອື່ນໄປເຮັດວຽກຄືເກົ່າ ແມ່ນບໍ່? ໄປຕຣຶບ ໄປໄທຊະ. ໄປແຖຄືເກົ່າ. ໄປໄທຊະ. ເຈົ້າບໍ່ໄດ້ໄປ ເຈົ້າໄປໂຮງຮຽນເນາະ. ໂດຍ. ໂອເຄ ໃສ່ພີ່ນ້ອງເອີຍເນາະ ສູ້ໆເດີອີ່ຫຼ້າເດີ. ໂດຍ. ເອົາ ນ້າບ່າວໄປປະແລ້ວເດີ. ໂດຍ. ເອົາ ສະບາຍດີເດີ. ສະບາຍດີ. ໂດຍ ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນເນາະ FC ເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ເຮົາມາຫານ້ອງດາລາມື້ນີ້ເນາະ. ປະມານນີ້ເນາະ ເຮືອນຊານລານແປ້ນເພິ່ນກໍໄດ້ເນາະ. ເອົາ ໄວ້ພົບພໍ້ກັນໃໝ່ພີ່ນ້ອງ ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເດີ.